ລັງງານໄຟຟ້າແມ່ນປັດໄຈພື້ນຖານຂອງການສ້າງສາພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ລາຍການໄຟຟ້າລາວເພື່ອການພັດທະນາ. ຮັບໜ້າທີ່ດຳເນີນລາຍການໂດຍ ເຈນຈິລາ ທຸນຊະນະ. ລາຍການໄຟຟ້າລາວເພື່ອການພັດທະນາ ແມ່ນລາຍການທີ່ຈະນຳສະເໜີຂໍ້ມູນຂ່າວສານ ແລະ ການເຄື່ອນໄຫວວຽກງານຕ່າງໆຂອງລັດວິສາຫະກິດໄຟຟ້າລາວ ແລະ ນອກຈາກນັ້ນຍັງມີສາລະດີໆກ່ຽວກັບການນຳໃຊ້ໄຟຟ້າມານຳສະເໜີໃຫ້ແກ່ທ່ານຜູ້ຊົມ. ແລະ ໄລຍະນີ້ເຮົາມາເລີ່ມກັນທີ່ຂ່າວທຳອິດ. ຜົນສຳເລັດຂອງລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ໃນການສະໜອງພະລັງງານໄຟຟ້າ ຮັບໃຊ້ງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 6 ຫຼື ນົກກົກຄຳເກມ, ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຊີນຕິດຕາມຮັບຊົມ. ງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 6 ຫຼື ນົກກົກຄຳເກມ ໄດ້ຈັດຂຶ້ນໃນລະຫວ່າງວັນທີ 1 ຫາວັນທີ 9 ກຸມພາ 2017 ທີ່ຜ່ານມາ ທີ່ໂຮງຮຽນ ມສ ສີທະນາໄຊ ເມືອງປາກຊັນ ແຂວງບໍລິຄຳໄຊ. ດັ່ງນັ້ນ, ທາງພະນັກງານກຳມະກອນຂອງລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ກໍໄດ້ເປັນສ່ວນໜຶ່ງໃນການກະກຽມຄວາມພ້ອມທາງດ້ານໄຟຟ້າ ຕັ້ງແຕ່ກ່ອນເລີ່ມງານ ເພື່ອເປັນການຮັບປະກັນໃນການສະໜອງພະລັງງານໄຟຟ້າໃຫ້ພຽງພໍໃນມື້ພິທີເປີດ ແລະ ປິດການແຂ່ງຂັນ. ພ້ອມກັນນັ້ນຍັງໄດ້ມີການຈັດແຕ່ງອະນຸກຳມະການຍາມໄຟໃນແຕ່ລະມື້. ທັງນີ້ກໍເພື່ອເປັນການປ້ອງກັນບໍ່ໃຫ້ເກີດມີໄຟຟ້າຕົກ, ໄຟຟ້າມອດໃນບໍລິເວນງານແຂ່ງຂັນ. ເຊິ່ງມີອ້າຍນ້ອງພະນັກງານຂອງສູນບໍລິການເມືອງປາກຊັນ, ພະແນກເຕັກນິກ, ພະແນກຕາຂ່າຍ, ໂດຍການນຳພາຂອງທ່ານ ສຸວິໄລ ສຸວັນນະເມທີ ຮອງຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ເຂົ້າຜັດປ່ຽນກັນປະຈຳການຕະຫຼອດການແຂ່ງຂັນ ແລະ ງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 6 ຫຼື ນົກກົກຄຳເກມ ທີ່ແຂວງບໍລິຄຳໄຊເປັນເຈົ້າພາບໃນຄັ້ງນີ້. ລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ກໍສາມາດປະຕິບັດວຽກງານທີ່ໄດ້ຮັບມອບໝາຍໃຫ້ຢ່າງປະສົບຜົນສຳເລັດອັນຈົບງາມ, ສາມາດສະໜອງພະລັງງານໄຟຟ້າຕາມຈຸດປະສົງເປົ້າໝາຍ ແລະ ປ້ອງກັນໄຟຕົກ, ໄຟມອດໄດ້ 100 ເປີເຊັນ. ແລະ ທີ່ຜ່ານມານັ້ນກໍແມ່ນການສະໜອງພະລັງງານໄຟຟ້າ ຮັບໃຊ້ງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 6 ທີ່ແຂວງບໍລິຄຳໄຊ ແລະ ເຮົາມາຕໍ່ກັນທີ່ສູນໄຟຟ້າເມືອງກວັນ ແຂວງຫົວພັນ ລົງສ້ອມແປງປ່ຽນຖ່າຍຕາຂ່າຍ 22 ກິໂລໂວນ ທີ່ໄດ້ຮັບຜົນກະທົບຈາກສັດປ່າ, ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຊີນຕິດຕາມຮັບຊົມ. ໃນວັນທີ 18 ກຸມພາ 2017 ທີ່ຜ່ານມາ ເວລາ 3 ໂມງເຊົ້າ ໄດ້ເກີດເຫດມີໄຟຟ້າມອດທັງລະບົບ ທີ່ເມືອງກວັນ ແຂວງຫົວພັນ ຫຼັງຈາກໄດ້ຮັບແຈ້ງຈາກຕົວແທນຈົດໄຟເກັບເງິນເຂດດັ່ງກ່າວໃນຕອນ 6 ໂມງເຊົ້າ. ທ່ານ ພອນສັນ ວິໄລວັນ ຮອງຫົວໜ້າສູນເມືອງກວັນ ລັດວິສາຫະກິດໄຟຟ້າລາວ ສາຂາແຂວງຫົວພັນ ໄດ້ນຳພາພະນັກງານວິຊາການລົງກວດກາແກ້ໄຂ ແລະ ຜ່ານການກວດກາຕົວຈິງ ແມ່ນມີສັດປ່າ ກໍຄືມີໂຕບ່າງ ບິນໄປຈັບດອກກັນໄຟ ແລະ ເຮັດໃຫ້ສາຍຕາຂ່າຍແຮງກາງ 22 ກິໂລໂວນຂາດໜຶ່ງເສັ້ນ ແລະ ດອກໄຟແຕກ ຈຶ່ງເຮັດໃຫ້ເກີດໄຟຕົກໝົດທັງລະບົບ. ຫຼັງຈາກນັ້ນ, ທ່ານຮອງຫົວໜ້າສູນເມືອງກວັນ ໄດ້ນຳພາພະນັກງານວິຊາການສ້ອມແປງຈົນສຳເລັດໃນຕອນແລງຂອງວັນດຽວກັນ. ສຳລັບເມືອງກວັນ ເປັນເມືອງໜຶ່ງທີ່ຂຶ້ນກັບແຂວງຫົວພັນ, ຕັ້ງຫ່າງຈາກເຂດເທດສະບານແຂວງຫົວພັນປະມານ 200 ກິໂລແມັດ ແລະ ຫ່າງຈາກເມືອງຊຳໃຕ້ປະມານ 40 ກິໂລແມັດ. ເສັ້ນທາງໄປມາແມ່ນເປັນທາງດິນແດງ, ຂຶ້ນພູລົງຫ້ວຍ. ເວລາຍາມຝົນແມ່ນມີຄວາມຫຍຸ້ງຍາກໃນການເດີນທາງ. ປັດຈຸບັນແມ່ນມີການເປີດໜ້າທາງ ແລະ ອັດແໜ້ນບາງຈຸດ. ເມືອງກວັນມີທັງໝົດ 69 ບ້ານ, ມີພົນລະເມືອງ 25,000 ກວ່າຄົນ ແລະ ມາຮອດປັດຈຸບັນ ມີໄຟຟ້າຊົມໃຊ້ແລ້ວ 17 ບ້ານ, ເຊິ່ງລັດວິສາຫະກິດໄຟຟ້າລາວ ສາຂາແຂວງຫົວພັນ ພວມຈັດຕັ້ງປະຕິບັດເລັ່ງຂະຫຍາຍຕາຂ່າຍໄຟຟ້າ ໃຫ້ພໍ່ແມ່ປະຊາຊົນໃນບ້ານອື່ນໆ ໄດ້ມີໄຟຟ້າຊົມໃຊ້ ເພື່ອຍົກລະດັບຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ດີຂຶ້ນເທື່ອລະກ້າວ. ແລະ ນີ້ກໍແມ່ນການລົງສ້ອມແປງປ່ຽນຖ່າຍຕາຂ່າຍ 22 ກິໂລໂວນ ທີ່ໄດ້ຮັບຜົນກະທົບຈາກສັດປ່າ ຂອງລັດວິສາຫະກິດໄຟຟ້າລາວ ສາຂາແຂວງຫົວພັນ ແລະ ເຮົາມາຕໍ່ກັນທີ່ການລົງເຜີຍແຜ່ການນຳໃຊ້ໄຟຟ້າຢ່າງຖືກຕ້ອງ, ປະຢັດ ແລະ ປອດໄພ ທີ່ເມືອງຄຳເກີດ ແຂວງບໍລິຄຳໄຊ, ເຊິ່ງລາຍລະອຽດຈະເປັນແນວໃດນັ້ນ, ເຊີນຕິດຕາມຮັບຊົມ. ເພື່ອເປັນການລົງເຜີຍແຜ່ວຽກງານທາງດ້ານໄຟຟ້າໃຫ້ກັບປະຊາຊົນ, ກໍຄືຜູ້ຊົມໃຊ້ໄຟຟ້າໃຫ້ຄວາມຮູ້ໃນການນຳໃຊ້ໄຟຟ້າໃຫ້ເກີດຜົນ, ມີການນຳໃຊ້ຢ່າງຖືກຕ້ອງ, ປະຢັດ ແລະ ມີຄວາມປອດໄພ. ມາໃນວັນທີ 15 ກຸມພາ 2017 ທີ່ຜ່ານມາ, ຢູ່ທີ່ບ້ານໂພນເມືອງນ້ອຍ, ບ້ານທົ່ງວຽງຄຳ, ບ້ານຫ້ອຍແກ້ວ, ບ້ານໂພນໂຮງ, ເມືອງຄຳເກີດ, ແຂວງບໍລິຄຳໄຊ, ລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ໄດ້ລົງເຜີຍແຜ່ໃຫ້ຄວາມຮູ້ໃນການນຳໃຊ້ໄຟຟ້າຢ່າງຖືກຕ້ອງ, ປະຢັດ ແລະ ມີຄວາມປອດໄພ, ໂດຍການເປັນປະທານຂອງທ່ານ ຕາພົງ ອະດີດ ຮອງຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ, ມີພະນັກງານວິຊາການຈາກໄຟຟ້າລາວ ແລະ ອຳນາດການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ, ທ່ານ ເພັດອຸດົມ ຈັນທະວົງ ຜູ້ຮັບຜິດຊອບວຽກງານປະຊາສຳພັນ ກໍໄດ້ຂຶ້ນເຜີຍແຜ່ໃຫ້ປະຊາຊົນໄດ້ຮັບຮູ້ເຖິງຄຸນປະໂຫຍດ ແລະ ໂທດ, ວິທີການນຳໃຊ້ໄຟຟ້າໃຫ້ຖືກຕ້ອງ, ຕະຫຼອດຮອດຂໍ້ກຳນົດກົດລະບຽບຂອງໄຟຟ້າລາວ ໄດ້ວາງອອກໃນແຕ່ລະໄລຍະ ເພື່ອກ່າວເຕືອນໃຫ້ພໍ່ແມ່ປະຊາຊົນ ຜູ້ທີ່ຮູ້ເທົ່າບໍ່ເຖິງການ ເອົາໃຈໃສ່ການນຳໃຊ້ໄຟຟ້າຢ່າງມີຄວາມປອດໄພ ແລະ ຖືກຕ້ອງຕາມເຕັກນິກທີ່ແນະນຳຈາກທີມງານພະແນກປະຊາສຳພັນໜີ້ສິນໄຟຟ້າລາວ ສາຂາແຂວງບໍລິຄຳໄຊ. ຈາກນັ້ນ, ທາງທີມງານພະແນກປະຊາສຳພັນໜີ້ສິນໄຟຟ້າລາວ ສາຂາແຂວງບໍລິຄຳໄຊ ກໍໄດ້ຂຶ້ນເຜີຍແຜ່ບົດຮຽນ ພ້ອມທັງມີການຖາມຕອບບັນຫາ ຂໍ້ຂ້ອງໃຈຕ່າງໆກ່ຽວກັບໄຟຟ້າຢ່າງຈະແຈ້ງ. ເຊິ່ງການລົງເຜີຍແຜ່ລະບຽບການໃນຄັ້ງນີ້ ກໍເຮັດໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈເຖິງການຊົມໃຊ້ໄຟຟ້າຫຼາຍຂຶ້ນ. ແລະ ເຮົາມາປິດທ້າຍກັນກັບ ລັດວິສາຫະກິດໄຟຟ້າລາວ ສາຂາແຂວງຊຽງຂວາງ ລົງເຜີຍແຜ່ລະບຽບການຊົມໃຊ້ໄຟຟ້າໃຫ້ສີ່ບ້ານໃນເມືອງຄຳ, ເຊິ່ງລາຍລະອຽດຈະເປັນແນວໃດນັ້ນ, ເຊີນຕິດຕາມຮັບຊົມ. ໃນວັນທີ 13 ຫາ 15 ກຸມພາ 2017 ທີ່ຜ່ານມານີ້, ລັດວິສາຫະກິດໄຟຟ້າລາວ ສາຂາແຂວງຊຽງຂວາງ, ໜ່ວຍງານປະຊາສຳພັນ ພ້ອມດ້ວຍສູນບໍລິການໄຟຟ້າເມືອງຄຳ ໄດ້ລົງເປີດກອງປະຊຸມເຜີຍແຜ່ວິທີການຊົມໃຊ້ໄຟຟ້າໃຫ້ຖືກຕ້ອງ ແລະ ແຈ້ງການຕ່າງໆຂອງລັດວິສາຫະກິດໄຟຟ້າລາວ, ເຊິ່ງນຳໂດຍທ່ານ ໄພວັນ ສິມມະວົງ ຫົວໜ້າພະແນກຕາຂ່າຍໄຟຟ້າ, ຫົວໜ້າສູນບໍລິການໄຟຟ້າເມືອງຄຳ ແລະ ທີມງານປະຊາສຳພັນໄຟຟ້າແຂວງ ແລະ ມີຜູ້ເຂົ້າຮ່ວມຮັບຟັງການລົງເຜີຍແຜ່ເຕັກນິກຄວາມປອດໄພໃນຄັ້ງນີ້ ມີຈຳນວນເຂົ້າຮ່ວມທັງໝົດ 248 ຄົນ ແລະ ລວມມີສີ່ບ້ານຄື ໜຶ່ງ ບ້ານໂພນຄຳ, ສອງ ບ້ານກວາຍ, ສາມ ບ້ານໝໍ້ ແລະ ສີ່ ບ້ານສຳພັນໄຊ. ພ້ອມນັ້ນ, ທາງທີມງານປະຊາສຳພັນເຕັກນິກຄວາມປອດໄພ ກໍໄດ້ເຜີຍແຜ່ວິທີການຊົມໃຊ້ໄຟຟ້າໃຫ້ຖືກຕ້ອງ, ຖືກຕາມຫຼັກການຊົມໃຊ້ໄຟຟ້າ ເພື່ອເຮັດແນວໃດໃຫ້ການຊົມໃຊ້ໄຟຟ້າຂອງຜູ້ຊົມໃຊ້ໃຫ້ເກີດແຕ່ຜົນປະໂຫຍດ, ມີປະສິດທິຜົນ, ປາສະຈາກອຸບັດຕິເຫດຈາກໄຟຟ້າຊັອດ, ໄຟຟ້າດູດ. ນອກນັ້ນກໍໄດ້ບັນຍາຍກ່ຽວກັບເຕັກນິກ, ຫຼັກການຂອງການມອດໄຟ ຫຼື ວິທີການຊ່ວຍເຫຼືອຄົນທີ່ຖືກໄຟຟ້າດູດ, ໄຟຟ້າຊັອດ, ເຮັດແນວໃດຈຶ່ງຈະມີຄວາມປອດໄພ ໃຫ້ປະຊາຊົນຮັບຮູ້ຕື່ມອີກ. ແລະ ທີ່ຜ່ານໄປນັ້ນ ກໍແມ່ນການລົງເຜີຍແຜ່ການຊົມໃຊ້ໄຟຟ້າໃຫ້ສີ່ບ້ານໃນເມືອງຄຳ ຂອງລັດວິສາຫະກິດໄຟຟ້າລາວ ສາຂາແຂວງຊຽງຂວາງ. ເອົາເປັນວ່າຕອນນີ້ໃຫ້ທ່ານຜູ້ຊົມໄປຮັບຊົມສິ່ງໜ້າສົນໃຈຈາກທາງລາຍການກັນກ່ອນ, ແລ້ວກັບມາພົບກັນໃໝ່ໃນຊ່ວງຕໍ່ໄປ. ລັດວິສາຫະກິດໄຟຟ້າລາວ ບໍລິການໂທສາຍດ່ວນ ຫຼື ຄອລເຊັນເຕີ ເບີ 1199. ທຸກບັນຫາກ່ຽວກັບໄຟຟ້າ ໂທສາຍດ່ວນ 1199 ຄອລເຊັນເຕີ. ໄຟຟ້າຂັດຂ້ອງ, ໄຟຟ້າບໍ່ພໍ, ໄຟຟ້າໄໝ້, ໄຟຟ້າມອດ, ພະນັກງານພຶດຕິກຳບໍ່ເໝາະສົມກ່ຽວກັບບິນຄ່າໄຟ, ພົບເຫັນການລັກໃຊ້ໄຟຟ້າ ແລະ ບັນຫາອື່ນໆກ່ຽວກັບໄຟຟ້າ. ສາຍດ່ວນສະເພາະນະຄອນຫຼວງວຽງຈັນຕະຫຼອດ 24 ຊົ່ວໂມງ. ໂທ 1199. ສົ່ງບິນໄຟຟ້າເດີ. ໄຟຟ້າຫວາ? ເຈົ້າ. ຮະ? ລ້ານປາຍ? ມັນບໍ່ຖືກຕ້ອງຫວາເອື້ອຍ? ເຂົາໃຊ້ຫຍັງເດວະ? ຄ່າໄຟຄືມາແພງແທ້? ແຕ່ງກິນ. ລູກຫຼານຫຼິ້ນເກມ, ຊັກເຄື່ອງ, ລີດເຄື່ອງ, ເບິ່ງໂທລະທັດ, ຕາກແອປະມານ 20 ອົງສາ. ເອົາໜາວໄປໃສເອື້ອຍ? ມັນເປືອງໄຟຫຼາຍຮູ້ບໍ່? ຮູ້ຕອນບິນໄຟມານີ້ແຫຼະ ລ້ານປາຍ. ການນຳໃຊ້ໄຟຟ້າແບບສິ້ນເປືອງໂດຍບໍ່ມີປະໂຫຍດ ກໍ່ໃຫ້ໂທດແກ່ລາຍຮັບຂອງທ່ານ. ມາຮ່ວມກັນປະຢັດພະລັງງານໄຟຟ້າ ເລີ່ມຈາກຕົວເຮົາເອງ. ປິດ, ປິດ, ຖອດ, ມອດ ເມື່ອບໍ່ໃຊ້ງານ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄິງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ກັບເຂົ້າມາໄລຍະນີ້ກັບການນຳສະເໜີສະກຸບຂ່າວ, ເຊິ່ງສະກຸບຂ່າວໃນອາທິດນີ້ຂໍນຳສະເໜີ ສາມອົງການຈັດຕັ້ງມະຫາຊົນ, ລັດວິສາຫະກິດໄຟຟ້າລາວສຳນັກງານໃຫຍ່, ລັດວິສາຫະກິດໄຟຟ້າລາວສາຂາແຂວງຫົວພັນ ແລະ ເຂື່ອນໄຟຟ້ານ້ຳງື່ມ 1 ຮ່ວມໃຈຕ້ານໄພໜາວສູ່ຊົນນະບົດ ແຂວງຫົວພັນ, ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຊີນຕິດຕາມຮັບຊົມ. ໃນວັນທີ 14 ຫາ 15 ກຸມພາ 2017 ທີ່ຜ່ານມາ, ສາມອົງການຈັດຕັ້ງລັດວິສາຫະກິດໄຟຟ້າລາວສຳນັກງານໃຫຍ່, ລັດວິສາຫະກິດໄຟຟ້າລາວສາຂາແຂວງຫົວພັນ ແລະ ເຂື່ອນໄຟຟ້ານ້ຳງື່ມ 1 ມອບເຄື່ອງນຸ່ງຫົ່ມ ແລະ ອຸປະກອນການສຶກສາຈຳນວນໜຶ່ງ ໃຫ້ກັບນ້ອງນັກຮຽນໂຮງຮຽນມັດທະຍົມສຶກສາຕອນຕົ້ນນາທອງ ເມືອງຊຳເໜືອ ແຂວງຫົວພັນ ແລະ ປະຊາຊົນທີ່ຂາດເຂີນເຄື່ອງນຸ່ງຫົ່ມ ທີ່ອາໄສຕາມເຂດຊາຍແດນລາວ-ຫວຽດນາມ ໃນສີ່ບ້ານຄື ບ້ານຫ້ວຍຮຽງ, ບ້ານຜາລອງ, ບ້ານເປີງ ແລະ ບ້ານປ່າຂົມໃຫຍ່ ຂຶ້ນກັບເມືອງສົບເບົາ ແຂວງຫົວພັນ ລວມມູນຄ່າ 70 ກວ່າລ້ານກີບ. ໂດຍການເຂົ້າຮ່ວມຂອງທ່ານ ວົງເພັດ ກຽນສິງຫັດ ເລຂາພັກເມືອງ, ເຈົ້າເມືອງເມືອງສົບເບົາ, ທ່ານ ບຸນສຽງ ລັດຕະນະສິງ ຫົວໜ້າຝ່າຍປະຕິບັດການໄຟຟ້າພາກເໜືອໃຕ້ ລັດວິສາຫະກິດໄຟຟ້າລາວ, ທ່ານ ບຸນຮຽງ ດວງບຸດທອງ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງຫົວພັນ, ເຂື່ອນໄຟຟ້ານ້ຳງື່ມ 1 ແລະ ສາມອົງການຈັດຕັ້ງເມືອງສົບເບົາ, ເລຂາພັກບ້ານ, ນາຍບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ການມອບເຄື່ອງນຸ່ງຫົ່ມ ແລະ ອຸປະກອນການສຶກສາຕ້ານໄພໜາວໃນຄັ້ງນີ້ ແມ່ນຈຸດປະສົງເພື່ອມອບຄວາມອົບອຸ່ນ, ຄວາມເປັນຫ່ວງເປັນໃຍໃຫ້ກັບນ້ອງນັກຮຽນ ແລະ ປະຊາຊົນທີ່ຍັງທຸກຍາກຂາດເຂີນ, ເຊິ່ງທຸກໆປີ ໂດຍແມ່ນສາມອົງການຈັດຕັ້ງ ລັດວິສາຫະກິດໄຟຟ້າລາວສຳນັກງານໃຫຍ່ ສົມທົບກັບສາມອົງການຈັດຕັ້ງ ລັດວິສາຫະກິດໄຟຟ້າລາວແຂວງຫົວພັນ ເປັນເຈົ້າພາບລະດົມທຶນ, ເຊິ່ງປະກອບດ້ວຍເຄື່ອງນຸ່ງ, ຜ້າຫົ່ມ, ເຄື່ອງອຸປະໂພກບໍລິໂພກ ແລະ ອຸປະກອນການສຶກສາຈຳນວນໜຶ່ງ ຈາກພະນັກງານກຳມະກອນພາຍໃນລັດວິສາຫະກິດໄຟຟ້າລາວ ແລະ ພິເສດໃນປີນີ້ ມີເຂື່ອນໄຟຟ້ານ້ຳງື່ມ 1 ເຂົ້າຮ່ວມ. ເຄື່ອງດັ່ງກ່າວແມ່ນໄດ້ນຳໄປມອບໃຫ້ໂຮງຮຽນ ແລະ ປະຊາຊົນທີ່ທຸກຍາກຕາມແຜນ ທີ່ອາໄສຢູ່ເຂດຫ່າງໄກສອກຫຼີກ, ເປັນເຂດທີ່ມີອາກາດໜາວ ແລະ ເປັນເຂດຈຸດສຸມພັດທະນາເມືອງສົບເບົາ. ໃນນັ້ນມີ 400 ຄອບຄົວ, 1,738 ຄົນ. ດັ່ງນັ້ນ, ລັດວິສາຫະກິດໄຟຟ້າລາວຈຶ່ງເຫັນໄດ້ຄວາມສຳຄັນຂອງປະຊາຊົນໃນເຂດດັ່ງກ່າວ ເພື່ອເປັນສ່ວນໜຶ່ງໃນການຊ່ວຍເຫຼືອສັງຄົມ ຮ່ວມໃຈຕ້ານໄພໜາວສູ່ຊົນນະບົດ ແຂວງຫົວພັນ ປະຈຳປີ 2017. ຂ້າພະເຈົ້າຊື່ ບຸນຮຽງ ດວງບຸດທອງ ໃນນາມຕາງໜ້າໃຫ້ຄະນະພັກ ຫົວໜ້າສາຂາໄຟຟ້າແຂວງຫົວພັນ. ໃນໂອກາດນີ້ ຂ້າພະເຈົ້າຂໍຍິນດີຕ້ອນຮັບທີມງານຕ້ານໄພໜາວຈາກລັດວິສາຫະກິດໄຟຟ້າລາວ ກໍຄືຈາກເຂື່ອນນ້ຳງື່ມ ເຂົ້າມາສູ່ແຂວງຫົວພັນເຮົາໃນຄັ້ງນີ້. ກະໂດຍລວມແລ້ວ ໃນແຕ່ລະປີ ທາງອົງການຈັດຕັ້ງມະຫາຊົນຂອງພວກເຮົາ ກໍໄດ້ໃຫ້ການສະໜັບສະໜູນ ຈາກສາມອົງການຈັດຕັ້ງມະຫາຊົນຢູ່ໄຟຟ້າລາວ ກໍຄືຈາກເຂື່ອນນ້ຳງື່ມ ທີ່ໄດ້ຈັດຕັ້ງປະຕິບັດຕ້ານໄພໜາວຢູ່ແຂວງຫົວພັນ. ຊຶ່ງໃນປີຜ່ານມາຫັ້ນ ພວກເຮົາກໍໄດ້ໄປມອບໃຫ້ການສະໜັບສະໜູນຊ່ວຍເຫຼືອປະຊາຊົນຜູ້ທຸກຍາກ ຢູ່ເຂດຫ່າງໄກສອກຫຼີກ ຢູ່ເມືອງຊຽງຄໍ້ ແລະ ເມືອງແອດ ແລະ ສຳລັບປີນີ້ ຖືວ່າທັງສາມອົງການຈັດຕັ້ງມະຫາຊົນຂອງລັດວິສາຫະກິດໄຟຟ້າລາວ ແລະ ສາມອົງການຈັດຕັ້ງມະຫາຊົນຂອງເຂື່ອນນ້ຳງື່ມ ທີ່ໄດ້ລະດົມວັດຖຸປັດໄຈເປັນເຄື່ອງນຸ່ງຫົ່ມ ເພື່ອມາສະໜັບສະໜູນ ເພື່ອມາແຈກຢາຍໃຫ້ເຂດປະຊາຊົນຊົນນະບົດຢູ່ແຂວງຫົວພັນ ໂດຍສະເພາະຈະໄດ້ແຈກຢາຍໃຫ້ນ້ອງນັກຮຽນມັດທະຍົມຢູ່ບ້ານນາທອງ ແລະ ຈະໄດ້ໄປແຈກຢາຍມອບໃຫ້ປະຊາຊົນຢູ່ເຂດບ້ານຫ້ວຍຮຽງ ຂຶ້ນກັບກຸ່ມປ່າຫ້າງ ເມືອງສະເບົາ ແຂວງຫົວພັນ. ມູນຄ່າທີ່ນຳມາແຈກຢາຍ ຫຼືວ່າໃຫ້ການສະໜັບສະໜູນແກ່ປະຊາຊົນແຂວງຫົວພັນ ຫຼືວ່າເຂດຊົນນະບົດສ່ວນນີ້ ກະມູນຄ່າປະມານ 70 ກວ່າລ້ານກີບ. ຄິດວ່າວັດຖຸຈິດໃຈສ່ວນນີ້ ກະໄດ້ຮັບການສະໜັບສະໜູນຈາກໝົດຈິດໝົດໃຈຂອງພະນັກງານໄຟຟ້າລາວ ກໍຄືພະນັກງານຂອງເຂື່ອນນ້ຳງື່ມ ກໍຄືພະນັກງານຂອງສາຂາແຂວງຫົວພັນ ຈະໄດ້ໄປມອບໃຫ້ປະຊາຊົນເຂດດັ່ງກ່າວ. ເຊື່ອແນ່ວ່າໃນຊຸມປີຕໍ່ໄປ ຈະໄດ້ຮັບການສະໜັບສະໜູນຈາກບັນດາອົງການມະຫາຊົນ ກໍຄືພະນັກງານກຳມະກອນຂອງລັດວິສາຫະກິດໄຟຟ້າລາວ ກໍຄືຈາກພະນັກງານກຳມະກອນຂອງເຂື່ອນນ້ຳງື່ມ ຈະໄດ້ສືບຕໍ່ໃຫ້ການສະໜັບສະໜູນ ແລະ ເພື່ອແບ່ງເບົາຄວາມຫຍຸ້ງຍາກໃຫ້ປະຊາຊົນເຂດຊົນນະບົດຢູ່ແຂວງຫົວພັນໃນບາດກ້າວຕໍ່ໄປ. ຂໍຕາງໜ້າໃຫ້ທາງຄະນະພັກ ຄະນະອຳນວຍການຂອງລັດວິສາຫະກິດໄຟຟ້າລາວເນາະ ກໍຄືຕາງໜ້າໃຫ້ອົງການຈັດຕັ້ງມະຫາຊົນກິດໄຟຟ້າລາວເນາະ ແລະ ສາຂາແຂວງຫົວພັນ ແລະ ກະດຽວນີ້ຍັງມີຕາງສາມການຈັດຕັ້ງມະຫາຊົນຂອງເຂື່ອນໄຟຟ້ານ້ຳງື່ມໜຶ່ງເນາະ ທີ່ວ່າເຮົາໄດ້ມາ ເອີ້ນວ່າຕ້ານໄພໜາວສູ່ຊົນນະບົດຫ່າງໄກສອກຫຼີກເນາະ ແລະ ມື້ນີ້ນີ້ເຮົາໄດ້ມາມອບອຸປະກອນເປັນອຸປະກອນເນາະ ເຄື່ອງນຸ່ງຖືເນາະ ຂອງນັກຮຽນ ທີ່ວ່ານັກຮຽນຈຳນວນໜຶ່ງທີ່ວ່າຍັງຂາດແຄນເລື່ອງເຄື່ອງນຸ່ງຫົ່ມເນາະ ເຫັນໄດ້ຈຳນວນໜຶ່ງນີ້ ຖ້າວ່າການຍ່າງມາໂຮງຮຽນກໍປະມານ 10 ກວ່າກິໂລເນາະ ແຕ່ລະມື້ເນາະ ແລ້ວກໍຂາດແຄນເລື່ອງເຄື່ອງນຸ່ງຫົ່ມເນາະ. ເພາະສະນັ້ນ ໃນນາມມື້ນີ້ເນາະ ຂໍຕາງໜ້າໃຫ້ຄະນະຮັບຜິດຊອບນີ້ເນາະ ໄດ້ມາມອບເຄື່ອງນີ້ ຖືວ່າເຫັນໄດ້ວ່າ ໂອ້ ຄວາມສຳຄັນຂອງການສຶກສາເນາະ ນັກຮຽນເຮົາຈຳນວນໜຶ່ງທີ່ວ່າຍັງຂາດແຄນຫຼາຍເນາະ. ເຊິ່ງກໍຂໍເຊີນຊວນເນາະ ຖ້າວ່າຜູ້ໃດເນາະ ຫາກມີຄວາມສົນໃຈເນາະ ກໍຊ່ວຍບໍລິຈາກຕ້ານໄພໜາວເນາະ. ດຽວນີ້ເຮົາມາຢູ່ແຂວງຫົວພັນ ຢູ່ໂຮງຮຽນມັດທະຍົມຕອນຕົ້ນບ້ານນາທອງເນາະ ເມືອງຊຳເໜືອ ແຂວງຫົວພັນເນາະ. ເພາະວ່າໄລຍະຜ່ານມາເນາະ ທາງລັດວິສາຫະກິດໄຟຟ້າລາວເນາະ ກໍຄືກີ້ກໍແມ່ນທາງກະຊວງພະລັງງານບໍ່ແຮ່ເນາະ ບັນດາກົມອ້ອມຂ້າງ ແລ້ວກໍລັດວິສາຫະກິດອ້ອມຂ້າງ ກະຊວງພະລັງງານບໍ່ແຮ່ເຮົາເນາະ ເຮົາກໍໄດ້ມາຕ້ານໄພໜາວສູ່ຊົນນະບົດເນາະ. ຜ່ານມາເຮົາກໍໄດ້ສອງເມືອງເນາະ ເປັນຕົ້ນແມ່ນເມືອງແອດ ແລະ ເມືອງຊຽງຄໍ້ ແລ້ວກໍໄລຍະຕໍ່ມາເຮົາກໍໄດ້ຊ່ອຍເພິ່ນອີກເນາະ ເຮົາກໍໄດ້ຝາກມາຊ່ອຍຕ້ານໄພໜາວເນາະ. ແລະ ປີນີ້ນີ້ເຮົາກໍໄດ້ປະຕິບັດຄືຜ່ານມາເນາະ ແລ້ວກໍຄິດວ່າຕໍ່ໜ້າປຶບ ເຮົາກໍຊິໄດ້ລະດົມກັນຕື່ມເນາະ. ຂ້າພະເຈົ້າຊື່ ແສງທອງ ແສງສຸລິນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ກະມື້ນີ້ກະມີຄວາມດີອົກດີໃຈທີ່ທາງລັດວິສາຫະກິດໄຟຟ້າລາວ ຂອງມາຈາກສູນກາງ ແລະ ກະສົມທົບກັບທາງສາຂາແຂວງຫົວພັນ ໄດ້ນຳເອົາເຄື່ອງກັນໜາວ ແລະ ກະເຄື່ອງຮັບເຊື້ອຈຳນວນໜຶ່ງ ມາມອບໃຫ້ແກ່ໂຮງຮຽນ ມ.ຕົ້ນ ນາທອງ ແລະ ກະໃນນາມການນຳຂອງພະແນກສຶກສາທິການ ແລະ ກິລາແຂວງ ກະສຸດທີ່ມີຄວາມດີອົກດີໃຈ ທີ່ທາງລັດວິສາຫະກິດໄຟຟ້າລາວໄດ້ຊ່ວຍເຫຼືອອຸປະຖຳລູກຫຼານນັກຮຽນທີ່ທຸກຍາກຢູ່ໂຮງຮຽນ ມ.ຕົ້ນ ນາທອງ ຂອງພວກເຮົາ. ເພາະວ່າໂຮງຮຽນຫຼັງນີ້ ເຖິງວ່າຢູ່ໃນຕົວເມືອງ ແຕ່ວ່ານັກຮຽນສ່ວນຫຼາຍມາຮຽນແມ່ນມາຈາກເຂດນາທອງ ເຂດບ້ານໂພນຄຳ ຂ້າງໂຄ ຂ້າງແຂກ ແລະກະເວົ້າລວມແມ່ນຊົນເຜົ່າມົ້ງເປັນສ່ວນຫຼາຍ ແລະກະພໍ່ແມ່ກະສ່ວນຫຼາຍກະຍັງທຸກຍາກ ເຮັດໃຫ້ນັກຮຽນນັ້ນກະພົບຄວາມຫຍຸ້ງຍາກໃນການເຄື່ອງເຊື້ອຂອງສອຍ ໂດຍສະເພາະແມ່ນ ອຸປະກອນການຮຽນ ຫຼືວ່າເຄື່ອງນຸ່ງຖື. ດັ່ງນັ້ນແມ່ນວ່າ ກໍຄືທາງອຳນວຍການໂຮງຮຽນໄດ້ເວົ້າຫັ້ນ ມື້ໃດອາກາດໜາວ ນັກຮຽນຈະຂາດຫຼາຍ ຍ້ອນວ່າເຂົາເຈົ້າກະທ່ຽວໄກເນາະ ບາງບ່ອນກະຮອດ 10 ກວ່າຫຼັກ ເຂົາເຈົ້າໄດ້ມາເອົາເຂົ້າເອົາງາຍມາກິນຢູ່ພີ້ ຈົນວ່າຄ່ຳມືດຈຶ່ງເມືອ. ຄັນມື້ໃດອາກາດໜາວຫຼາຍກະກັບ ຫຼືວ່າມາຕອນເຊົ້າກໍພົບຄວາມຫຍຸ້ງຍາກ ແລະກະດີໃຈແລ້ວ ທາງລັດວິສາຫະກິດໄຟຟ້າໄດ້ຊ່ວຍເຫຼືອບັນເທົາຄວາມທຸກຍາກຂອງລູກຫຼານນັກຮຽນ ໂດຍສະເພາະແມ່ນໃຫ້ເຂົາເຈົ້າມີເຄື່ອງນຸ່ງເຂົ້າຮຽນ ມີເຄື່ອງກັນໜາວ ມີປຶ້ມມີວິກຮຽນ ແລະກະຂໍຂອບອົກຂອບໃຈ ແລະພວກເຮົາກະຈະນຳເອົາເຄື່ອງນີ້ແຈກຢາຍໃຫ້ລູກຫຼານນັກຮຽນໃຫ້ທົ່ວເຖິງ ແລະກະໃຫ້ເຂົາເຈົ້ານຳໃຊ້ ແລະກະບັນເທົາຄວາມທຸກຂອງເຂົາເຈົ້າໃນການເຂົ້າຮຽນ. ກະສຸດທ້າຍກະບໍ່ມີຫຍັງຫຼາຍເນາະ ໃນນາມການນຳຂອງພະແນກສຶກສາທິການ ແລະ ກິລາແຂວງ ກໍຄືຕາງໜ້າຂະແໜງການສຶກສາ ແລະ ກິລາ ກໍຂໍຂອບໃຈນຳທາງລັດວິສາຫະກິດໄຟຟ້າລາວ ທີ່ໄດ້ໃຫ້ການອຸປະຖຳຊ່ວຍເຫຼືອຄັ້ງນີ້ ແລະ ກໍຫວັງວ່າພວກທ່ານຈະປຸກລະດົມໃຫ້ພາກສ່ວນຕ່າງໆ ທີ່ຢູ່ນະຄອນຫຼວງວຽງຈັນ ແລະ ປະກອບສ່ວນຊ່ວຍເຫຼືອນັກຮຽນຢູ່ແຂວງຫົວພັນ ເພາະວ່າຍັງມີຫຼາຍໂຮງຮຽນຢູ່ຊົນນະບົດພຸ້ນ ກໍຍັງຂາດເຂີນເລື່ອງເຄື່ອງຫົ່ມ ເຄື່ອງນຸ່ງຖື ທີ່ມີຄວາມຈຳເປັນ ໂດຍສະເພາະແມ່ນເຄື່ອງກັນໜາວ. ກໍມີແຕ່ຂໍຂອບໃຈເນາະ ຂໍໃຫ້ທ່ານຈົ່ງໂຊກດີມີໄຊ ແລະ ກໍດຳເນີນໜ້າທີ່ວຽກງານໃຫ້ມີຄວາມຈະເລີນຮຸ່ງເຮືອງ ເຮັດໃຫ້ລັດວິສາຫະກິດພວກເຮົາຮັ່ງມີຂຶ້ນເລື້ອຍໆ. ຖືວ່າຂ້າພະເຈົ້າເນາະ ຊື່ສົມບູນ ສີສົມພອນ ເປັນຜູ້ອຳນວຍການໂຮງຮຽນ ມ.ຕົ້ນ ນ້ຳທອງ ເມືອງຊຳເໜືອ ແຂວງຫົວພັນ ແລະ ຖືວ່າໂຮງຮຽນ ມ.ຕົ້ນ ນ້ຳທອງ ສ້າງຕັ້ງຂຶ້ນແຕ່ສົກຮຽນ 2006-2007 ແລະ ມາເຖິງປັດຈຸບັນ ປັດຈຸບັນມີຄູທັງໝົດລະແມ່ນ 18 ຄົນ, ນັກຮຽນ 335 ຄົນ ແລະ ຍິງ 137 ຄົນ. ແລະ ໂຮງຮຽນນີ້ຖືວ່າສ່ວນຫຼາຍເປັນເຜົ່າມົ້ງ ແລະ ກວມເຖິງ 83 ເປີເຊັນເຜົ່າມົ້ງນະ ຢູ່ໃນໂຮງຮຽນນີ້ເນາະ. ແລະ ເຂດບໍລິການນັກຮຽນທີ່ມາເຂົ້າຮຽນນັ້ນ ຖືວ່າເປັນນັກຮຽນທີ່ວ່າມາຈາກເຂດຊົນນະບົດບ້ານນອກ ເວົ້າລວມແລ້ວເນາະ ເປັນຕົວບ້ານຫົວຄັງ, ຄັງແຂກ, ພູຫຼວງ ແລະ ກໍຍ້າຍມາແຕ່ບ້ານໄກໆ ພຸ້ນ ທີ່ວ່າມາເຊົ່າຫໍພັກ ທີ່ວ່າມານອນມາຮຽນຢູ່ນີ້. ແລະ ນັກຮຽນທ່ຽວຮຽນແດ່ ໄລຍະທາງມາຮຽນລະແມ່ນໄກສຸດກໍ 10 ກວ່າກິໂລແມັດ ມາຮຽນຢູ່ນີ້ນະ. ແລະ ໂຮງຮຽນລະຖືວ່າບໍ່ມີຫໍພັກໃຫ້ເຂົາເຊົ່າ ໃຫ້ເຂົາຢູ່ເນາະ ແລະ ເຂົາຈຳເປັນຈຳນວນໜຶ່ງໄດ້ເອົາຫໍເຂົ້າມາແຕ່ເຊົ້າ ລະມາຮຽນ ຍ່າງມາແຕ່ 5 ໂມງເຊົ້າແຫຼະ ຍ່າງມາໂຮງຮຽນນີ້ ແລ້ວກໍຄ່ຳມາກໍຍ່າງກັບ. ສະນັ້ນລະມີບາງມື້ລະເຮັດໃຫ້ນັກຮຽນນີ້ຂາດໂຮງຮຽນຫຼາຍ ໂດຍສະເພາະແມ່ນອາກາດໜາວ ແລ້ວມັນຂາດໂຮງຮຽນຫຼາຍເນາະ. ແລ້ວປັດຈຸບັນນີ້ຖືວ່າຫຍຸ້ງຍາກ ແລ້ວມັນບໍ່ທັນມີຫໍພັກໂຮງຮຽນນີ້ເນາະ. ແລະ ມື້ນີ້ກໍຖືວ່າຂ້າພະເຈົ້າກໍຮູ້ສຶກດີໃຈເປັນຢ່າງຍິ່ງ ທີ່ທາງລັດວິສາຫະກິດໄຟຟ້າລາວ ທັງມາຈາກນະຄອນຫຼວງວຽງຈັນ ແລະ ສົມທົບໃສ່ລັດວິສາຫະກິດໄຟຟ້າສາຂາແຂວງຫົວພັນນີ້ ໄດ້ເອົາເຄື່ອງນຸ່ງຫົ່ມ, ເຄື່ອງກັນໜາວ, ອຸປະກອນການຮຽນ ໄດ້ມາ ແລະ ເຄື່ອງຊຸດນັກຮຽນເນາະ ໄດ້ມາມອບໃຫ້ນັກຮຽນຢູ່ໂຮງຮຽນນີ້ ຈະເປັນການຊ່ວຍເຫຼືອບັນເທົາທຸກ ຫຼືວ່າເຮັດໃຫ້ນັກຮຽນນີ້ນະ ມີສິ່ງທີ່ອຳນວຍຄວາມສະດວກໃນການຮ່ຳການຮຽນ ເພາະວ່ານັກຮຽນຈຳນວນ 40 ກວ່ານ້ອງ ຖືວ່າບໍ່ມີຊຸດນັກຮຽນຢູ່ໂຮງຮຽນນີ້ ຄັນເວົ້າລວມແລ້ວເນາະ ເຄື່ອງກັນໜາວຖືວ່າບໍ່ມີ. ແລະ ຫຼັງຈາກໄດ້ຮັບເຄື່ອງນີ້ ກໍຖືວ່າຂ້າພະເຈົ້າຄິດວ່າຈະເປັນການທີ່ວ່າຊ່ວຍເຫຼືອເຂົາເຈົ້າໄດ້ຫຼາຍພໍສົມຄວນເນາະ. ແລະ ອີກເທື່ອໜຶ່ງເນາະ ຂ້າພະເຈົ້າເນາະ ຖືວ່າຕາງໜ້າທາງອຳນວຍການໂຮງຮຽນນີ້ ຂໍສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນອັນລົ້ນເຫຼືອ ນຳທາງລັດວິສາຫະກິດໄຟຟ້າລາວ ທີ່ເຫັນໄດ້ຄວາມສຳຄັນວຽກງານການສຶກສາ ມີຄວາມເປັນຫ່ວງເປັນໃຍຕໍ່ລູກໆຫຼານໆຂອງເຮົາ ແລະ ຖືວ່າມັນກໍເປັນການຊ່ວຍກະຕຸ້ນ ຫຼືວ່າກະຕຸກຊຸກຍູ້ໃຫ້ແກ່ຂະບວນການຮຽນການສອນຢູ່ໂຮງຮຽນເຮົາເນາະ ເຮັດໃຫ້ມັນປົກກະຕິວ່າແລ້ວເນາະ. ແລະ ຕອນທ້າຍນີ້ກໍຂໍອວຍພອນໃຫ້ແກ່ທາງທີມງານໝົດທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍືນ ແລະ ໃຫ້ໂຊກດີເນາະ ປະສົບຜົນສຳເລັດໜ້າທີ່ການງານ ແລະ ຫວັງຢ່າງຍິ່ງວ່າໂອກາດໜ້າຈະໃຫ້ຮັບການຊ່ວຍເຫຼືອຈາກພວກທ່ານອີກ. ຂໍຂອບໃຈ. ລະນີ້ກໍແມ່ນຂໍ້ມູນຂ່າວສານທັງໝົດ ພ້ອມສາລະໜ້າຮູ້ ທີ່ທາງລາຍການຂອງພວກເຮົານຳມາສະເໜີແກ່ທ່ານຜູ້ຊົມໃນອາທິດນີ້. ທ່ານຜູ້ຊົມສາມາດຕິດຕາມຂໍ້ມູນເພີ່ມເຕີມໄດ້ທີ່ www.edl.la. ມາຮອດນີ້ລາຍການຂອງພວກເຮົາກໍໃກ້ຈະໝົດເວລາລົງແລ້ວ. ທ່ານຜູ້ຊົມສາມາດຮັບຊົມລາຍການໄຟຟ້າລາວເພື່ອການພັດທະນາໄດ້ໃນທຸກໆວັນພຸດ ແລະ ວັນສຸກ ເວລາ 19 ໂມງ 50 ເຖິງ 20 ໂມງ 20 ທາງໂທລະພາບແຫ່ງຊາດລາວຊ່ອງ 3. ສຳລັບມື້ນີ້ ຂ້າພະເຈົ້າ ເຈັນຈິລາ ທຸດສະນະ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ສະບາຍດີ.